ສະບາຍດີທຸກໆທ່ານ. ມື້ນີ້ມາເບິ່ງ ຊິເຮັດເມນູອາຫານເຊົ້າມື້ນີ້ ເປັນຕົ້ມເຂົ້າປຽກເດີພີ່ນ້ອງເດີ. ເມນູນີ້ ເຂົ້າປຽກເສັ້ນເນາະ ບ້ານຂ້ອຍເອີ້ນເຂົ້າປຽກເສັ້ນເດີພີ່ນ້ອງເດີ. ນີ້ ອັນນີ້ກຳລັງລວກເສັ້ນ ລວກເສັ້ນເຂົ້າປຽກ ນີ້ ນີ້ ເມນູ ເມນູ ນີ້ ນີ້ເສັ້ນເຂົ້າປຽກເດີພີ່ນ້ອງເດີ. ນີ້ ບ້ານຂ້ອຍເອີ້ນເສັ້ນເຂົ້າປຽກ ເຂົ້າປຽກເສັ້ນເນາະ. ນີ້ ນີ້ ອັນນີ້ລວກເສັ້ນເນາະ ຊິສຸກແລ້ວເນາະ. ນີ້ ອັນນີ້ໝໍ້ນ້ຳຊຸບ ໝໍ້ນ້ຳຊຸບເດີ ໂຕນີ້ໝໍ້ນ້ຳຊຸບ ໝໍ້ນ້ຳຊຸບ ນີ້ ນ້ຳຊຸບປຽກ ເຂົ້າປຽກເສັ້ນເດີມື້ນີ້. ນ້ຳຊຸບ ນ້ຳຊຸບພີ່ນ້ອງ ມື້ນີ້ລູກຊາຍຢາກຈັດໃຫ້ເລີຍນີ້. ຊິເປັນ ອັນນີ້ຊິເປັນໂຄຍນັ້ນເນາະ ຕີນໝູເດີພີ່ນ້ອງເດີ ຕົ້ມນ້ຳຊຸບ. ມີລູກຊີ້ນ ເສັດ ເຂົ້າປຽກແຊບໆມື້ນີ້ພີ່ນ້ອງ. ເຂົ້າປຽກເສັ້ນມື້ນີ້ນະ ເຂົ້າປຽກເສັ້ນເດີ ເຂົ້າປຽກເສັ້ນມື້ນີ້. ເສັ້ນສຸກນີ້ກໍຊິ ຄືຊິພໍດີສຸກເນາະພີ່ນ້ອງເນາະ. ເວລາເຮົາລວກນີ້ ເວລາເອົາເສັ້ນເນາະມາໃສ່ນີ້ກໍຊິສັງເກດເບິ່ງ ຄັນເສັ້ນມັນອັນນ່າ ມັນຟູຂຶ້ນເນາະ ມັນຟູຂຶ້ນໃນໜ້ານ້ຳທີ່ນີ້ ຖືວ່າເສັ້ນເຮົາສຸກແລ້ວເນາະ. ນີ້ ນີ້ເດີພີ່ນ້ອງເດີ ນີ້ ດຽວຊິປຸງໃຫ້ເບິ່ງເນາະ. ນີ້ ນີ້ ຫຼັງຈາກລວກແລ້ວພີ່ນ້ອງ ນີ້ ເສັ້ນສຸກແລ້ວ ກຽມປຸງເດີພີ່ນ້ອງເດີ. ນີ້ມີຜັກຫອມປົ່ນ ມີ ນີ້ ຜັກຫອມ ນີ້ມັນ ນີ້ມີຕົ້ມໝູສາມຊັ້ນເດີພີ່ນ້ອງ ຫຼືວ່າໜັງໝູເດີ. ພິເສດນີ້ມີໜ້າເຂົ້າຊອຍເດີພີ່ນ້ອງ ໜ້າເຂົ້າຊອຍ. ນີ້ກິນກັບເສັ້ນເຂົ້າປຽກພີ່ນ້ອງ ນີ້ໜ້າເຂົ້າຊອຍເດີ. ນີ້ລວມກັບ ນີ້ນ້ຳຊຸບມາແລ້ວພີ່ນ້ອງ ນ້ຳຊຸບ ນ້ຳຊຸບ. ຫຼັງຈາກນັ້ນລວກເສັ້ນແລ້ວເນາະ ກໍເອົານ້ຳຊຸບໃສ່ ນີ້ ໃຜມັກຕອນແດ່ນີ້ ເອີ ເອົາລູກຊີ້ນຫຼາຍບໍ່? ຫຼາຍ. ຮະ? ຫຼາຍ. ຫຼາຍສ່ຳໃດ? ຫຼາຍສ່ຳ 10 ລູກ ບໍ່ ຫຼາຍສ່ຳໃຫ້ມັນເບິດໝໍ້. ໂອເຄ ເອົາ ຖ້ວຍຕໍ່ໄປ ນີ້ ອ້າວ ເປັນຕາແຊບບໍ່? ເປັນຕາແຊບບໍ່ພີ່ນ້ອງ? ນີ້ ພໍ່ນີ້ບໍ່ມັກປານໃດລູກຊີ້ນນີ້ ບໍ່ເອົາ. ໂອ້ ເອົາເລືອດນຳ ມີເລືອດ ມີເລືອດ ພວກເອົາເລືອດ. ເອົາບໍ່ເລືອດ? ບໍ່. ເອົາກໍໃຫ້ລູກກໍໄດ້ ລູກກິນກໍ ແຕ່ບໍ່ກິນ. ໂອ້ໂຫ ຮ້ອນ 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 ຮ້ອນ. ນີ້ພີ່ນ້ອງ ນີ້ ນີ້ ຫຼັງຈາກນັ້ນກໍໃສ່ບໍ່ຕອນ? ຄືພໍແລ້ວ. ນັ້ນເດ້ ບໍ່ເນາະ ພໍແລ້ວ ໃຫ້ກິນຕອນເພນ. ບໍ່ມັກຕອນບໍ່? ມັນນ້ຳມັນຫຼາຍ. ນີ້ ຫຼັງຈາກນັ້ນກໍຜູ້ໃດມັກປຸງກໍໃສ່ເຄື່ອງປຸງພີ່ນ້ອງ. ນີ້ເຄື່ອງປຸງ ມີຜັກຫອມ ມີແຈ່ວ ມີນ້ຳ ມີໜ້າເຂົ້າຊອຍເດີພີ່ນ້ອງເດີ. ພິເສດນີ້ມີໜ້າເຂົ້າຊອຍເດີ ແຊບໆ. ນີ້ເພິ່ນມັກໜ້າເຂົ້າຊອຍນີ້ ໃສ່ຫຼາຍບໍ່? ພໍແລ້ວ ພໍແລ້ວ. ພໍບໍ່ນີ້ ຫຼືເອົາອີກ? ພໍແລ້ວ. ເອີ ນີ້ເນາະ ໃສ່ໜ້າເຂົ້າຊອຍລົງໄປ. ໃນໜ້າເຂົ້າຊອຍນີ້ກໍຊິມີໝາກຖົ່ວເນົ່າເດີພີ່ນ້ອງ ໝາກຖົ່ວເນົ່າ ແລ້ວກໍຊີ້ນໝູ ໝາກເລັ່ນ. ຈາກນັ້ນໜ້າຕາ ສີສັນ ໂອ້ ນີ້ ແລ້ວກະຊີມເບິ່ງ ຄັນຈາງກະເອົານ້ຳປາໃສ່ ຊີມເບິ່ງບໍ່? ວ້າຍ ແຊບບໍ່? ແຊບບໍ່? ຈັ່ງໃດ? ແຊບ ແນ່ ເດີ ພີ່ນ້ອງເດີ ກະຊິປະມານນີ້ເດີ ອາຫານບ້ານນາເດີນີ້ເດີ ເຮັດເອງກິນເອງແຊບເອງ ຈວດນຳກັນພີ່ນ້ອງ ບາຍບາຍ ເຈີກັນຄລິບໜ້າເດີພີ່ນ້ອງ.